ບາຍດີທຸກຄົນ, ສຳລັບຄລິບນີ້ຕຸກຈະພາມາເຮັດຊອດສຸກີ້ໄວ້ກິນກັບສຸກີ້ແຫ້ງ ຫຼືວ່າດາດສຸກີ້ແຊບໆ ໄວ້ກິນງ່າຍໆເລີຍທຸກຄົນ. ຢ່າງທີ່ເຫັນຢູ່ໃນນີ້ວ່າຈະມີວິທີການ ຫຼືວ່າສ່ວນປະກອບແນວໃດ, ດຽວເຮົາໄປເບິ່ງນຳກັນເລີຍເນາະ. ຢ່າງທີ່ເຫັນນີ້ກໍຄືຕຸກຈະໃຊ້ເປັນເຕົ້າຫູ້ຢີ້ ຫຼືວ່າເຕົ້າຈຽວແຫຼະເນາະ, ກໍຈະປະມານສາມກ້ອນປະມານນີ້ເນາະ. ແລ້ວກໍຈະມີໃນສ່ວນຂອງພິກແດງ ໝາກເຜັດສົດຫັ້ນແຫຼະທຸກຄົນ. ນີ້ມັກເຜັດໜ້ອຍເຜັດຫຼາຍສາມາດໃສ່ໄດ້ຕາມມັກເດີ, ແຕ່ວ່າໃນສ່ວນຂອງນ້ຳກະທຽມ ແລ້ວກໍຈະມີນ້ຳສະອາດຫຍັງທຸກຢ່າງ, ແລ້ວກໍຈະມີໃນສ່ວນຂອງກະທຽມ ເຊິ່ງຈະໃຊ້ເປັນຫົວນ້ອຍຫົວໃຫຍ່ຫຍັງໄດ້ເບິດເດີທຸກຄົນເດີ. ເຊິ່ງວ່າ ແຕ່ວ່າຕຸກຫັ້ນຊຸດນີ້ຕຸກຈະໃສ່ຊອດພິກຢູ່ສອງຢ່າງເນາະ, ເຊິ່ງຈະເປັນຊອດໝາກເຜັດແບບນີ້ ແລ້ວກໍຈະມີໃນຊອດຂອງທີ່ເປັນຊອດມະເຂືອເທດຫັ້ນ ເຄັດຊັບຫັ້ນແຫຼະເນາະທຸກຄົນເນາະ, ໃສ່ນຳແບບນີ້. ເຊິ່ງວ່າອັດຕາສ່ວນທຸກຢ່າງຫັ້ນຕຸກໄດ້ຂຶ້ນໃຫ້ຢູ່ເທິງໜ້າຈໍນີ້ແລ້ວເນາະ. ຖ້າຜູ້ໃດຢາກລອງເອົາອັດຕາສ່ວນນີ້ ຫຼືວ່າສູດນີ້ໄປເຮັດກິນນັ້ນ ກໍສາມາດລອງເອົາອັດຕາສ່ວນ ຫຼືວ່າວັດຖຸດິບທີ່ວ່າຕຸກໃຊ້ເຮັດນີ້ ລອງເຮັດເບິ່ງເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາເທລວມກັນຢູ່ໃນເຄື່ອງປັ່ນແບບນີ້ແລ້ວ ເຮົາກໍຈະເອົາໄປປັ່ນໃຫ້ສ່ວນປະສົມທຸກຢ່າງຫັ້ນລະອຽດກ່ອນເນາະ, ເພາະວ່າຈະມີທັງເຕົ້າຫູ້ ແລ້ວກໍເຕົ້າຫູ້ຢີ້ ໝາກເຜັດ ຫຼືວ່າກະທຽມຫຍັງຕ່າງໆ ເຮົາກໍຕ້ອງມາປັ່ນໃຫ້ລະອຽດກ່ອນເນາະ. ອັນນີ້ເຮົາກໍຈະປັ່ນ ກໍຈະໄດ້ປະມານນີ້ເດີທຸກຄົນເດີ. ກະວ່າໃຫ້ໝາກເຜັດ ໃຫ້ກະທຽມຫຍັງເຕົ້າຫູ້ຂອງເຮົາຫັ້ນ ເພາະວ່າເປັນເຕົ້າຫູ້ກ້ອນເນາະ, ດຽວໃຫ້ທຸກຢ່າງຫັ້ນລະອຽດແຫຼກແລ້ວ ທີ່ກໍຖືວ່າໃຊ້ໄດ້ເນາະທຸກຄົນເນາະ. ດຽວຕຸກກໍຈະປັ່ນປະມານນີ້ເລີຍເນາະ, ກໍຈະເຫັນວ່າຈະມີກາກໝາກເຜັດຫຍັງໜ້ອຍໜຶ່ງ, ອັນນີ້ບໍ່ເປັນຫຍັງເນາະ. ກໍຈະໄດ້ປະມານນີ້ແລ້ວ ເຮົາກໍເຖິງຈະເອົາມາເທໃສ່ໝໍ້ທີ່ວ່າເຮົາຈະໃຊ້ກວນ ຫຼືວ່າໃຊ້ຂ້ຽວຫັ້ນແຫຼະທຸກຄົນ. ດຽວຕຸກກໍຈະເທໃສ່ນີ້ ແລ້ວເຮົາກໍຈະພັກໄວ້ກ່ອນເນາະ, ແລ້ວຫຼັງຈາກນັ້ນເຮົາເຖິງຈະໄປຕຽມໃນວັດຖຸດິບຕໍ່ໄປ ກໍຄືອາດຈະມີໃຊ້ເປັນງາ, ເຊິ່ງວ່າເຮົາກໍຈະໄປຂົ້ວງາ ແລ້ວກໍຈະເອົາມາໂຂກໃຫ້ແຫຼກໃຫ້ຫຍັງກ່ອນ ກ່ອນທີ່ເຮົາຈະເອົາສຸກີ້ທີ່ວ່າເຮົາປັ່ນມາໄປຕັ້ງໄຟເນາະທຸກຄົນເນາະ. ດຽວຄ່ອຍເບິ່ງໄປນຳກັນເນາະ. ອັນນີ້ຫຼັງຈາກທີ່ວ່າເຮົາໄດ້ໃນສ່ວນຂອງຊອດເຮົາປັ່ນໄວ້ແລ້ວ ກໍຈະມາໂຂກງາທີ່ວ່າເຮົາຂົ້ວໄວ້ຫອມໆແລ້ວລະທຸກຄົນ. ນີ້ກໍຈະບໍ່ໄດ້ຕຳແບບຈົນແຫຼກລະອຽດເນາະ, ເຮົາຈະໂຂກໃຫ້ພໍແຕກ ເພາະວ່າໃຫ້ກິ່ນຫອມຂອງງາຫັ້ນອອກມາ ກ່ອນທີ່ວ່າເຮົາຈະໄປເທໃສ່ໃນຊອດສຸກີ້ໃນຂັ້ນຕອນສຸດທ້າຍພຸ້ນເນາະທຸກຄົນເນາະ. ດຽວຕຸກກໍຈະຄ່ອຍໂຂກໄປ ພໍໃຫ້ງາຫັ້ນແຕກກ່ອນເນາະ. ອັນນີ້ເຮົາກໍຈະໂຂກແຕ່ພໍສ່ຳນີ້ ພໍໃຫ້ງາຫັ້ນແຕກໆ ຊີ້ກໍໄດ້ແລ້ວເດີທຸກຄົນເດີ. ຈະບໍ່ໄດ້ໂຂກຈົນແບບລະອຽດເລີຍເນາະ, ຈະໃຫ້ເຫັນເປັນເມັດງາແດ່. ເວລາທີ່ເຮົາໄປໂຮຍໃສ່ຊອດສຸກີ້ ມັນກໍຈະເຫັນເປັນເມັດງາ ມັນກໍຈະໄດ້ດູໜ້າກິນແດ່ເນາະ. ນີ້ຫຼັງຈາກນັ້ນເຮົາກໍຈະມາເປີດໄຟ ເອົານ້ຳຊອດທີ່ວ່າເຮົາປັ່ນມາຫັ້ນ ກໍມາຄ້າງ ມາຂຶ້ນເຕົາ ເປີດໄຟ ຄ່ອຍໆ ໃຊ້ໄຟກາງເດີທຸກຄົນເດີ, ຄ່ອຍຂ້ຽວໄປເນາະ. ນີ້ຈົນກວ່າແບບ ຂ້ຽວກໍຈະບໍ່ໄດ້ຂ້ຽວດົນຫຼາຍເດີທຸກຄົນ, ກະວ່າໃຫ້ມັນເດືອດ ໃຫ້ມັນແບບມີກິ່ນຫອມ ຫຼືວ່າຊອດຂອງເຮົາມັນເລີ່ມແຫ້ງ ເລີ່ມງ່ວນຊີ້ ກໍຖືວ່າຈັ່ງຄ່ອຍໃຊ້ໄດ້. ແລ້ວກໍຈະປຸງໃນສ່ວນຂອງວັດຖຸດິບ ເຄື່ອງປຸງອື່ນໆ ທີ່ວ່າເຮົາຈະໃສ່ໃນຕອນທ້າຍພຸ້ນເນາະ. ດຽວເຮົາກໍຈະຄ່ອຍຂ້ຽວໄປກ່ອນເນາະ. ອັນນີ້ກໍຈະຮ້ອນ ຈະເດືອດແບບພຸດໆ ປະມານນີ້ທຸກຄົນ. ກໍພະຍາຍາມວ່າແນະນຳໃຫ້ໃຊ້ໄຟກາງເນາະ, ຖ້າວ່າໃຊ້ໄຟແຮງຫຼາຍ ດຽວມັນກໍຈະໄໝ້ຕິດກົ້ນໝໍ້ນະທຸກຄົນເນາະ. ຈະຂ້ຽວປະມານນີ້ ເຮົາກໍມາຊີມເບິ່ງລົດຊາດເດີທຸກຄົນເດີ. ແຕ່ວ່າໃນອັດຕາສ່ວນທີ່ວ່າຕຸກໃສ່ມານີ້ກໍຖືວ່າພໍດີເນາະ, ແຕ່ຖ້າຜູ້ໃດທີ່ແບບມັກເຜັດມັກສົ້ມກວ່ານີ້ ສາມາດໄປເພີ່ມໃນສ່ວນຂອງພິກ ເອີ້ນວ່າໃດ ພິກສົດເນາະ ຫຼືວ່ານ້ຳຊອດທີ່ເປັນໝາກຊອດມະເຂືອເທດ ຫຼືວ່າຊອດພິກຫັ້ນໄດ້ຄືກັນ. ແຕ່ວ່າອັດຕາສ່ວນທີ່ຕຸກເຮັດມື້ນີ້ກໍລົດຊາດກໍຖືວ່າພໍດີກິນຫັ້ນແຫຼະທຸກຄົນ, ຢູ່ໃນລົດແບບກາງໆ. ຖ້າຄົນທີ່ເອີ້ນວ່າບໍ່ມັກເຜັດຫຼາຍປານໃດກໍສາມາດກິນໄດ້ຫັ້ນນະທຸກຄົນເນາະ. ແຕ່ວ່າຖ້າຜູ້ໃດທີ່ມັກເຜັດໆ ເວລາເຮົາໄປກິນ ເຮົາກໍສາມາດເພີ່ມໃນສ່ວນຂອງກະທຽມບົດ ຫຼືວ່າໝາກເຜັດບົດ ໝາກເຜັດສົດຫັ້ນໄດ້ໃນຕອນທີ່ເຮົາຈະກິນໄດ້ເດີທຸກຄົນເດີ. ຫຼັງຈາກທີ່ວ່າເຮົາຊີມຮຽບຮ້ອຍແລ້ວ ກໍຈະມາເພີ່ມໃນສ່ວນຂອງນ້ຳປາເນາະທຸກຄົນເນາະ. ນ້ຳປາກໍໃສ່ປຸງລົດເຂົ້າໄປໃນຕອນທ້າຍໆ ກະວ່າເຮົາຈະສຸກຈະປຸງພີ້ແຫຼະທຸກຄົນ. ອັນນີ້ຕຸກກໍຈະມາໃສ່ໃນຕອນນີ້ເອົາເນາະ. ອັນນີ້ຫຼັງຈາກທີ່ວ່າເຮົາຂ້ຽວໄປ ກະວ່າມັນແຫ້ງມັນງ່ວນໄດ້ແລ້ວຫັ້ນແຫຼະທຸກຄົນ, ຈະບໍ່ໄດ້ໃຫ້ແບບແຫ້ງຫຼາຍເລີຍ ຊິໃຫ້ມັນແບບໜຽວໆງ່ວນໆ ຊີ້ກໍຖືວ່າໃຊ້ໄດ້ເນາະ. ຫຼັງຈາກນັ້ນເຮົາເຖິງຈະມາໂຮຍໃນສ່ວນຂອງງາຂົ້ວທີ່ວ່າເຮົາໂຂກໄວ້ແລ້ວ ກໍຈະມາໃສ່ໃນຕອນນີ້ເລີຍເນາະທຸກຄົນເນາະ. ອັນນີ້ມັກໜ້ອຍມັກຫຼາຍສາມາດໃສ່ໄດ້ເດີທຸກຄົນເດີ. ຖ້າວ່າຜູ້ໃດມັກແບບຫອມໆ ຫຼືວ່າມັກງາຫຼາຍໆ ຊີ້ກໍສາມາດໃສ່ໄດ້ຕາມມັກເລີຍເນາະ. ນີ້ເນາະ ຕຸກກໍຈະໃສ່ປະມານນີ້ ຖ້ວຍນ້ອຍ ຖ້ວຍນ້ອຍໜຶ່ງປະມານນັ້ນແຫຼະ. ນີ້ກໍຈະເທລົງໃຫ້ໝົດເລີຍເນາະ. ໃນຂັ້ນຕອນນີ້ຫັ້ນນະ ຫຼັງຈາກທີ່ວ່າເຮົາເທງາລົງໄປແລ້ວ ກໍຈະບໍ່ໄດ້ແບບ ຂ້ຽວດົນເດີທຸກຄົນເດີ ກໍຈະຂ້ຽວໄປຂົ້ວໄປໃຫ້ມັນຫອມໜ້ອຍໜຶ່ງຫັ້ນນະ ກໍຖືວ່າໃຊ້ໄດ້ເດີທຸກຄົນ. ກໍຈະເຫັນເລີຍວ່າຄວາມໜຽວຂອງນ້ຳຊອດສຸກີ້ເຮົາຫັ້ນກໍຈະປະມານນີ້ ກໍຖືວ່າໃຊ້ໄດ້ເດີທຸກຄົນ ຈະບໍ່ໄດ້ໃຫ້ແຫ້ງຫຼາຍເລີຍເນາະ. ນີ້ຕຸກກໍຈະປິດເຕົາ ແລ້ວກໍຈະຍົກອອກຈາກເຕົາເລີຍເນາະ. ຫຼັງຈາກນັ້ນເຮົາກໍຈະມາເທໃສ່ພາຊະນະຫັ້ນແຫຼະທຸກຄົນ ອັນໃດທີ່ວ່າເຮົາສະດວກ ຈະເປັນໝໍ້ເປັນຖ້ວຍ ອັນໃດທີ່ວ່າເຮົາພ້ອມກິນ ເຮົາກໍຈະມາໃສ່ແບບນີ້ເລີຍເນາະ. ຕຸກກໍຈະມາເທໃສ່ພາຊະນະແບບນີ້ ແຕ່ຖ້າວ່າຜູ້ໃດທີ່ວ່າຢາກເກັບໄວ້ກິນດົນໆຫັ້ນນະທຸກຄົນ ກໍຄືແນະນຳໃຫ້ໃສ່ເປັນກວດພລາສຕິກ ຫຼືວ່າກວດແກ້ວ ຫຼືອັນໃດກໍໄດ້ທີ່ວ່າເຮົາສາມາດເກັບຮັກສາໄວ້ໃນຕູ້ແຊ່ແຂງ ຕູ້ຟຣີເຊີນັ້ນ ເຮົາສາມາດເກັບໄດ້ເປັນເດືອນໆເລີຍໄດ໋ທຸກຄົນ ສຳລັບນ້ຳສຸກີ້ສູດນີ້ເນາະ. ນີ້ກໍຈະປະມານນີ້ເນາະທຸກຄົນເນາະ. ຫວັງວ່າກະຜູ້ໃດທີ່ວ່າຢາກລອງເຮັດກິນເອງງ່າຍໆຢູ່ບ້ານ ເກັບໄວ້ກິນກັບສຸກີ້ແຫ້ງ ສຸກີ້ນ້ຳ ຫຼືວ່າກິນກັບປີ້ງດາດຊີ້ ກໍລອງເອົາສູດນີ້ໄປເຮັດເບິ່ງ ຮັບຮອງວ່າແຊບແນ່ນອນເນາະທຸກຄົນເນາະ. ສຳລັບຄລິບນີ້ກະຝາກໄວ້ເທົ່ານີ້ເນາະທຸກຄົນເນາະ. ຂອບໃຈທຸກຄົນສຳລັບການຮັບຊົມຫຼາຍໆ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າເນາະ.